ໃນວັນທີ 13 ພະຈິກ 2025 ກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດງານເທດສະການຜະລິດຕະພາບແຫ່ງຊາດລາວ ທີ່ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ. ພາຍໃຕ້ການເປັນປະທານຮ່ວມຂອງທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແລະ ປະລິນຍາເອກ ອິນດຣາ ສິງກະວີນາຕາ ເລຂາທິການໃຫຍ່ຂອງອົງການຜະລິດຕະພາບແຫ່ງອາຊີ ແລະ ທ່ານ ດາວອນ ພະຈັນທະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ຈຸດປະສົງຂອງການຈັດງານໃນຄັ້ງນີ້ກໍເພື່ອສົ່ງເສີມການຮັບຮູ້ ແລະ ຂະຫຍາຍຄວາມເຂົ້າໃຈຂອງປະຊາຊົນ ແລະ ພາກສ່ວນຕ່າງໆ ກ່ຽວກັບຄວາມສຳຄັນຂອງຜະລິດຕະພາບໃນການຂັບເຄື່ອນເສດຖະກິດ ແລະ ສັງຄົມຂອງຊາດ, ພ້ອມທັງເປັນການແລກປ່ຽນປະສົບການ ແລະ ສົ່ງເສີມການນຳໃຊ້ເຄື່ອງມືຜະລິດຕະພາບຕ່າງໆ ເພື່ອພັດທະນາຄວາມສາມາດ ແລະ ປັບປຸງປະສິດທິພາບການຜະລິດຂອງວິສາຫະກິດ ເພື່ອຂັບເຄື່ອນວິໄສທັດຂອງອົງການ APO ຮອດປີ 2025 ທີ່ເນັ້ນໃສ່ຫົວຂໍ້ຜະລິດຕະພາບແບບທົ່ວເຖິງ ໃຫ້ເກີດຜົນປະໂຫຍດສູງສຸດ, ເພື່ອສະແດງຜົນສຳເລັດຂອງການຈັດຕັ້ງປະຕິບັດໂຄງການຕົວແບບການຢັ້ງຢືນອາຫານຮາລານ ທີ່ດຳເນີນໂດຍກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃນຖານະອົງການຜະລິດຕະພາບແຫ່ງຊາດຂອງ ສປປ ລາວ ຮ່ວມກັບອົງການ APO ເພື່ອມອບໃບຢັ້ງຢືນການຮັບຮອງອາຫານຮາລານ ໃຫ້ແກ່ສາມບໍລິສັດຕົວແບບທີ່ໄດ້ຜ່ານການດຳເນີນການພັດທະນາມາດຕະຖານການຜະລິດໃຫ້ມີຄຸນນະພາບຕາມມາດຕະຖານຮາລານ ແລະ ສ້າງຄວາມຮ່ວມມືລະຫວ່າງພາກລັດ, ເອກະຊົນ, ສະຖາບັນການສຶກສາ ແລະ ອົງການສາກົນ ໃນການຂັບເຄື່ອນວຽກງານຜະລິດຕະພາບໃຫ້ກ້າວໜ້າຢ່າງຍືນຍົງ. ພ້ອມທັງເຜີຍແຜ່ ແລະ ສະໜອງຂໍ້ມູນຂ່າວສານຂອງ ສປປ ລາວ ໃນຖານະສະມາຊິກຂອງ APO ນັບແຕ່ປີ 2002 ຫາປີ 2025 ໃນການສົ່ງເສີມດ້ານຜະລິດຕະພາບ ແລະ ຄຸນນະພາບ. ພ້ອມກັນນັ້ນກໍໄດ້ຈັດກອງປະຊຸມເຜີຍແຜ່ເຖິງຄວາມສຳຄັນຂອງວຽກງານຜະລິດຕະພາບເພື່ອການພັດທະນາປະເທດຊາດ, ການຈັດຕັ້ງປະຕິບັດທີ່ມີປະສິດທິພາບ, ຄວາມສາມາດທາງດ້ານການແຂ່ງຂັນຂອງຫົວໜ່ວຍວິສາຫະກິດ, ກຳລັງແຮງງານ ແລະ ການພັດທະນາຄວາມສາມາດຂອງບຸກຄະລາກອນໃນທົ່ວພາກພື້ນອາຊີປາຊີຟິກ, ໂດຍສະເພາະແມ່ນການສະໜັບສະໜູນການບັນລຸຄາດໝາຍທີ່ວາງອອກຕາມວິໄສທັດຂອງອົງການ APO ຮອດປີ 2025 ເພື່ອສ້າງຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບທິດທາງ ແລະ ຮູບແບບຂອງການສົ່ງເສີມວຽກງານດ້ານຜະລິດຕະພາບແບບຍືນຍົງ. ເທດສະການດັ່ງກ່າວແມ່ນຈະດຳເນີນເປັນເວລາ 3 ວັນ, ເລີ່ມແຕ່ວັນທີ 13 ຫາ 15 ພະຈິກ 2025 ທີ່ສູນການຄ້າວຽງຈັນເຊັນເຕີ. ໃນແຕ່ລະວັນຈະມີກິດຈະກຳຕ່າງໆ ຫຼາກຫຼາຍລາຍການ. ຜູ້ເຂົ້າຮ່ວມແມ່ນຈະໄດ້ຮັບຄວາມເພີດເພີນ ແລະ ຊົມສິນຄ້າຜະລິດຕະພັນທີ່ມີຄຸນນະພາບທີ່ຜະລິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ.